ຂ້າພະເຈົ້າຊື່ອາຈານຈັນຫອມ ອິນທະວົງ ຜູ້ອຳນວຍການໂຮງຮຽນປະຖົມນາສັກ ເມືອງຫີນເຫີບ ແຂວງວຽງຈັນ. ຂ້າພະເຈົ້າຮູ້ສຶກພາກພູມໃຈທີ່ໄດ້ອຸປະກອນໃໝ່ໆ ທີ່ສາມາດສຳຜັດໄດ້, ເຊິ່ງອຸປະກອນກະດານທີ່ສຳຜັດໜ້າຈໍໄດ້ນີ້ ເໝາະກັບການຮຽນການສອນ, ຈະນຳພານັກຮຽນຮຽນອ່ານຮຽນຂຽນໄດ້ສະດວກ. ກະດານອັດສະລິຍະແມັກຮັບ ແມັກຮັບ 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 ເພື່ອການສຶກສາທີ່ດີກວ່າ. ການລົງທຶນດ້ານການສຶກສາສຳລັບເດັກນ້ອຍ ຄືການລົງທຶນເພື່ອອະນາຄົດຂອງປະເທດຊາດ.